ຕອນນີ້ຍັງບໍ່ມີໃຜຄຸຍ ຍັງບໍ່ມີໃຜລົມ. ຄວາມຝັນນ້ອງຕໍ່ໄປ ນ້ອງຢາກໄດ້ຫຍັງແດ່ນ້ອງ? ຢາກໄດ້ເຂົ້າກິນ ຢາກໄດ້ແປ້ງນົວ ບອຍ ເກືອໄປບອຍ. ຮະ? ຢາກໄດ້ຫຍັງ? ເກືອບອຍ. ຢາກໄດ້ເກືອ. ອໍ ເກືອຄືບອຍບໍ? ຢາກໄດ້ເຂົ້າກິນ ເກືອ ແປ້ງນົວ. ແປ້ງນົວ ໝາກເຜັດ ຢາກໄດ້ໝົດ. ແລ້ວກໍຄວາມຝັນທີສອງຢາກໄດ້ຫຍັງ? ຢາກໄດ້ຜົວ. ຮະ? ຢາກໄດ້ຜົວ. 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 ດົນແລ້ວບໍ່ມີຜົວ. ດົນແລ້ວບໍ່ມີຜົວ. ອໍ ບໍ່ມີໃຜກອດ. ບໍ່ມີໃຜກອດ. ໜ້າໜາວເນາະ. ຢາກໄດ້ຜົວ. ອໍ ຢາກໄດ້ເຂົ້າກິນແດ່ ໄດ້ຜົວແດ່. ອໍ ຊ່ວງນີ້ກໍໃກ້ຊິຮອດລະດູໜ້າໜາວແລ້ວທຸກຄົນເອີຍ ໃກ້ຊິຮອດເດືອນ 10 ແລ້ວພີ່ນ້ອງ. ຄວາມຝັນນ້ອງຕອນນີ້ເວົ້າວ່າຢາກໄດ້ຜົວ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ສະບາຍດີ ບັນຍາກາດຍາມແລງໆ ທຸກຄົນເອີຍ. ມື້ນີ້ບ່າວຕາກໍຊິພາ FC ໄດ້ຮັບຊົມບັນຍາກາດເດີນທາງໃນໜ້າຝົນພີ່ນ້ອງ ໄປເລາະຫາສາວລາວຍາມແລງໆ ທຸກຄົນເອີຍ. ຈັ່ງໃດກໍໄປຕິດຕາມຊົມນຳກັນລະມື້ນ້ອງ ມື້ນີ້ກໍຊິໄດ້ພໍ້ຫຼືບໍ່ສາວລາວພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍຊ່ວງໜ້າຝົນ ເຮົາກໍ ໄລຍະການເດີນທາງມື້ນີ້ກໍຄ່ອນຂ້າງລຳບາກແດ່ທຸກຄົນເອີຍ. ໂອ້ຍ ພີ່ນ້ອງເອີຍ ເສັ້ນທາງພີ່ນ້ອງເອີຍ ຊ່ວງນີ້ຊ່ວງໜ້າຝົນ ເພາະວ່າຄັນບໍ່ໄດ້ໄປເລາະຫາສາວລາວຊ່ວງໜ້າຝົນກະບໍ່ມີຄລິບໃຫ້ FC ໄດ້ຮັບຊົມທຸກຄົນເອີຍ. ຈັ່ງໃດບ່າວຕາກໍຕ້ອງສູ້ເພື່ອ FC ຫຼາຍໆຄົນໄດ້ຮັບຊົມວິຖີຊີວິດສາວລາວພີ່ນ້ອງເອີຍ. ມື້ນີ້ກະອາກາດຝົນຕົກເລີຍພີ່ນ້ອງເອີຍ ອາກາດກະຊິໜາວໆແດ່ ຝົນກະຊິຕົກຕະຫຼອດ ເພາະວ່າເຮັດວຽກເຮັດງານບໍ່ໄດ້ທຸກຄົນ. ແລະບ່າວຕາກະຊິມາເລາະອີກພີ່ນ້ອງ ບັນຍາກາດແລງໆ ເຂົ້າໄປສູ່ໝູ່ບ້ານຊາວບ້ານແກ້ງກະລ່ອງພີ່ນ້ອງ. ເຂົາເຈົ້າຫາກັນມາແຕ່ກະຫາໜໍ່ໄມ້ພີ່ນ້ອງ. ໂອ້ ເພາະວ່າເຂດຊົນນະບົດລາວບ້ານເຮົາກະ ຄັນຊ່ວງໜ້າຝົນນີ້ເຮົາກະໄປລຳບາກໜ້ອຍໜຶ່ງທຸກຄົນເອີຍ ເພາະວ່າມັນຈະເປັນດິນແດງພີ່ນ້ອງ ເພາະວ່າເຂົາເຈົ້າເຮັດເສັ້ນທາງຍັງບໍ່ທັນໄດ້ແລ້ວ. ມື້ນີ້ບ່າວຕາກະຂຶ້ນໄປຫາໝູ່ບ້ານຊາວບ້ານແກ້ງກະລ່ອງພີ່ນ້ອງ ໄປຫາສາວລາວເຂດນັ້ນພີ່ນ້ອງ. ບັນຍາກາດຍັງແລງໃນໜ້າຝົນ ເພາະວ່າຊ່ວງນີ້ສາວລາວສ່ວນຫຼາຍເຂົາເຈົ້າກະອອກໄຮ່ອອກສວນ ຮູດເຂົ້າໄຮ່ເດ້ ເຂົ້າໄຮ່ກຳລັງຊິສຸກແລ້ວພີ່ນ້ອງ. ໂອ້ ເສັ້ນທາງເບິ່ງພີ່ນ້ອງເອີຍ. ໂອ້ ຊາວບ້ານຫາກະມາແຕ່ເມືອງພີ່ນ້ອງ ເຂົາເຈົ້າກະມາຂາຍໜໍ່ໄມ້ພີ່ນ້ອງເອີຍ. ເຂດຊົນນະບົດບ້ານເຮົານີ້ລະ ຫາເງິນຫາຄຳ ພໍໄດ້ຊື້ເກືອແປ້ງນົວພີ່ນ້ອງ. ເພາະວ່າສ່ວນຫຼາຍເຂດຊົນນະບົດບ້ານເຮົາ ເວລາເຂົ້າເມືອງນີ້ຕ້ອງຍ່າງເອົາແບບນີ້ພີ່ນ້ອງເອີຍ ແບບດັ່ງເດີມເລີຍພີ່ນ້ອງ. ຄັນບໍ່ໄດ້ເຂົ້າເມືອງກະບໍ່ມີເງິນບໍ່ມີຄຳ ຢາກຊື້ເກືອຊື້ແປ້ງນົວພີ່ນ້ອງເອີຍ ກໍເລີຍຊາວໝູ່ບ້ານເຂົາເຈົ້າກະໄປຫາໜໍ່ໄມ້ຂອງປ່າຂອງດົງມາຂາຍໃນເມືອງນອງ. ໂອ້ ເສັ້ນທາງສຸດໂຫດເລີຍພີ່ນ້ອງ. ຊ່ວງນີ້ກໍຊ່ວງໜ້າຝົນພີ່ນ້ອງເອີຍ. ແມ່ນຫຍັງພະເດພະເດນະ ພາສາບ້ານເຈົ້າ. ໂອ້ ຄັກເນາະ ລີ້ນເຈົ້າເນາະ ເປັນສີເຫຼືອງໆ. ໄດ້ແຊບບໍ່? ແຊບ. ອໍ ທຸກຄົນ ມື້ນີ້ມາຢ້ຽມມາຢາມສາວແວກຄືເກົ່າພີ່ນ້ອງເອີຍ. ດົນແລ້ວບໍ່ໄດ້ໄປຫານ້ອງ. ມື້ນີ້ກະຊິຖາມຂ່າວໆເລື່ອງລາວນ້ອງເປັນຈັ່ງໃດພີ່ນ້ອງ. ອ້າວ ຍົກໄປແລ້ວ ບັດນີ້ຊິໄປໃສນີ້ນະ? ອໍ ໄປກິນທາງນັ້ນບໍ່? ເອົາ ທຸກຄົນເອີຍ. ປາ ທຸກຄົນ ອັນນີ້ລະຄືເອີ້ນວ່າຕຳສົ້ມໝາກຫຸ່ງ ຕຳສົ້ມມະລະກໍບ້ານເຮົາ. ບໍ່ໄດ້ໃສ່ຫຍັງຫຼາຍເດ້ທຸກຄົນເດ້ ໃສ່ແຕ່ໝາກເຜັດ ແລ້ວກະເກືອ ແປ້ງນົວ ກິນໄປເລີຍພີ່ນ້ອງ. ອາຫານແບບບ້ານໆ ພີ່ນ້ອງ ສ່ວນຫຼາຍເຂົາເຈົ້າມັກກິນແຕ່ກັບເຂົ້າພີ່ນ້ອງເອີຍ. ເອົາ ກິນແລ້ວເຂົ້າປ່າເດີ. ໝູ່ບ້ານບໍ່ມີຫ້ອງນ້ຳທຸກຄົນເອີຍ. ເຫັນບໍ່ ເຂດຊົນນະບົດນີ້ມີຫຍັງກະເອີ້ນໝູ່ຄູ່ກິນນຳກັນນະທຸກຄົນ. ບັງວຽກມາເລີຍ ໂປໂຕໂທແຕ່ອີ ແຊບເນາະ ກິນສາມັກຄີກັນ. ເຈົ້າກໍຜູ້ສາວບໍ່ ເຈົ້າບໍ່? ສາວແມ່ຮ້າງ. ອໍ ມີຜົວແລ້ວ. ຜູ້ນີ້ບໍ່ເປັນສາວແມ່ຮ້າງລູກໜຶ່ງ? ໂອ້ ທຸກຄົນເອີຍ ມີແຕ່ສາວແມ່ຮ້າງເນາະ. ໂອ້ ແມ່ນນ້ອງໆ ເອົາຜົວແຕ່ນ້ອຍບໍ່ ຄືເປັນສາວແມ່ຮ້າງ? ຮະ? ເອົາແຕ່ນ້ອຍບໍ່? ແຕ່ອາຍຸ 8 ປີ. ແມ່ນບໍ່ເຈົ້າ? ຮະ? ເອົາຜົວແຕ່ນ້ອຍບໍ່ເຈົ້າບໍ່? ອາຍຸແກ່ແລ້ວ. ອໍ ດຽວນີ້ຈັກປີແລ້ວເຈົ້ານະ? 23 ປີ. ໂອ້ 23 ປີ ສະແດງວ່າອັນນີ້ 15 ປີ ອັນນີ້ເຖົ້າກວ່າເນາະ. ເອົາ ພີ່ນ້ອງເອີຍ ກິນສາມັກຄີກັນ. ຊົນນະບົດບ້ານເຮົາມີຫຍັງກໍກິນນຳກັນລະທຸກຄົນເອີຍ ຮັກແພງກັນ ບໍ່ຕ້ອງຊື້ບໍ່ຕ້ອງຂາຍ. ບັດສະຫຼອດມາ ໂລເບິນບັດສະຫຼອດມາລະໃຫ້ອີກ. ຢູ່ຕາມຕອງໃນເຮີມລະ. ແຊບເນາະແມ່ເຖົ້າເນາະ ແອມເນາະ. ເອົາ ກິນ. ບໍ່ນ້ອງ ເຈົ້າເອົາຜົວຢູ່ບ້ານໃດແຕ່ກີ້ນະ? ບ້ານສະປານ. ບ້ານສະປານ ແຖວໃດ? ໂອ້ ເອົາໄກແທ້ເນາະ. ຢູ່ນຳກັນຈັກປີ? ຢູ່ນຳກັນນຳຜົວນະ? ບໍ່ທັນປີ. 10 ເດືອນ. 10 ເດືອນ. ກັບເລີຍ ເລີກກັນ. ເປັນຫຍັງຄືເລີກກັບຜົວ? ຜົວໄປຫຼິ້ນບໍ່? ແມ່ນ. ໂອ້ ໄປຫຼິ້ນຕະຫຼອດເນາະ. ທາງໃດຜູ້ສາວງາມໄປຫຼິ້ນທາງນັ້ນ. ເຂົາໄປຫຼິ້ນລະບໍ່ຢາກເຫັນໜ້າເຂົາ. ໃນນັ້ນອີກ? ແມ່ນ. ໂອ້ ທຸກຄົນເອີຍ ຕອນໄດ້ພໍ້ກັນແລກໆ ກໍຄືຮັກແພງອີ່ຫຼີເນາະ. ແມ່ນ. ບັດໄປຢູ່ນຳກັນແລ້ວບໍ່ຢາກເຫັນໜ້າເມຍອີກ. ກິນເຂົ້າເດ້? ກິນເຂົ້າຕ່າງກັນເດ້. ໂອ້ຍ ພີ່ນ້ອງເອີຍ ກິນນະ ຜູ້ໃດມັກກິນກໍກິນກ່ອນເນາະ. ບັດນີ້ຜູ້ໃດຫິວເຂົ້າກໍກິນກ່ອນ. ໂອ້ຍ ເຊັ່ນພີ່ນ້ອງເອີຍ. ອ້າວ ໄດ້ລູກໜຶ່ງແລ້ວບໍ່? ແມ່ນ. ໂອ້. ບໍ່ນ້ອງ ຢູ່ໃສເຮືອນເຈົ້ານະ? ອໍ ມື້ໜ້າອ້າຍຂໍໄປຫຼິ້ນນຳໄດ້ບໍ່? ໄດ້. ໄດ້ເນາະ. ນີ້ທຸກຄົນເອີຍ ໄດ້ເຫັນນ້ອງກໍເປັນໜ້າສົງສານນ້ອງຫຼາຍພີ່ນ້ອງ. ມື້ໜ້າບຳຕາກໍຊິຖາມຂ່າວໆເລື່ອງລາວນ້ອງໃຫ້ຊັດເຈນ ເພາະວ່ານ້ອງເອົາຜົວພຸ້ນລະ ໄກເລີຍພີ່ນ້ອງ ຮອດເມືອງເຊໂປນເດ້. ຕອນນີ້ຜົວກໍປະອີກແລ້ວ. ໂອ້ຍ ລ້ຽງລູກນ້ອຍ. ລູກເຈົ້າໄປເກີດຢູ່ເຮືອນພໍ່ແມ່? ແມ່ນ. ໂອ້ ຕອນເຈົ້າເລີກກັບຜົວເຈົ້ານີ້ ສະແດງວ່າເຈົ້າຍັງທ້ອງເນາະ? ແມ່ນ. ໂອ້ ພີ່ນ້ອງ ຄ່າດອງເຈົ້າເທົ່າໃດຕອນເຈົ້າເອົາຜົວນະ? 18 ລ້ານ. 18 ລ້ານ. ແມ່ນ. ໂອ້ ສຸດທ້າຍ 18 ລ້ານເຮັດຈົບເນາະ. ໂອ້ຍ ພີ່ນ້ອງ ນີ້ແຫຼະເຂດຊົນນະບົດບ້ານເຮົາ ສ່ວນຫຼາຍເອົາຜົວແຕ່ນ້ອຍໆ. ປົກກະຕິກະຕອນແລກໆກະຮັກແພງກັນດີພີ່ນ້ອງ ສຸດທ້າຍກະເລີມໄປພີ່ນ້ອງ. ອາການຜູ້ຊາຍ ສ່ວນຫຼາຍຜູ້ຊາຍເຂດຊົນນະບົດບໍ່ໄດ້ເຮັດຫຍັງ ສ່ວນຫຼາຍມັກໄປຫຼິ້ນພີ່ນ້ອງເອີຍ. ຫາເງິນຫາຄຳກະມີແຕ່ໄປທ່ຽວໄປຫຼິ້ນ ສຸດທ້າຍເລີກກັນພີ່ນ້ອງ. ສ່ວນສາວແວກເດ ເປັນຈັ່ງໃດເຈົ້ານະ? ເຈົ້າກໍແມ່ຮ້າງບໍ່? ໂອ້ ເຈົ້າໄດ້ລູກສອງ. ໂຍ່ ພີ່ນ້ອງເອີຍ ໝູ່ບ້ານນີ້ມີແຕ່ສາວແມ່ຮ້າງເດ້ທຸກຄົນເດ້. ຖ້າຜູ້ໃດມັກສາວແມ່ຮ້າງມາເລີຍພີ່ນ້ອງ. ສາວໄທ ສາວໂທ ສາວໄທ ຜົວສາມແລ້ວບໍ່? ສາວໂທບໍ່? ຜົວສອງເນາະ. ແມ່ຮ້າງ. ໂອ້ ເອົາ ພີ່ນ້ອງ ມື້ໜ້າບຳຕາກໍຊິຖາມຂ່າວໆເລື່ອງລາວໃຫ້ຊັດເຈນ ສາວແມ່ຮ້າງເຂດໝູ່ບ້ານນີ້ເປັນຈັ່ງໃດມາຈັ່ງໃດພີ່ນ້ອງເອີຍ. ເອົາແມ່ຮ້າງ. ເອົາ ກິນໃຫ້ອີ່ມໂລດ. ກິນນີ້ແລ້ວກະຊິໃຫຍ່ເປັນສາວອີກ. ແກ່ແລ້ວ. ແກ່ແລ້ວ. ແມ່ນ. ແຕ່ເພີ່ມພະລັງໂລດ ໃຫ້ມີແຮງ. ເຈົ້າກໍແມ່ຮ້າງບໍ່ເຈົ້າບໍ່? ແມ່ຮ້າງ ບໍ່ເຈົ້າເນາະ. ແມ່ຮ້າງນ້ອຍ. ແມ່ຮ້າງ. ເອົາ ທຸກຄົນເອີຍ ເຫັນເຂົາເຈົ້າກິນມັນແຊບຫຼາຍເດ້ທຸກຄົນ ກິນຄວາມສາມັກຄີຮັກແພງກັນທຸກຄົນ. ນີ້ ຫຼັງຈາກກິນສົ້ມກິນໝ້ຽງ ນ້ອງໆ ຫຼາຍໆຄົນມາກິນສົ້ມພີ່ນ້ອງເອີຍ ເພາະວ່າບ່າວຕາກະດົນແລ້ວບໍ່ໄດ້ໄປຢ້ຽມໄປຢາມສາວເວກພີ່ນ້ອງ ໝູ່ບ້ານແກ້ງອາຫຼອງພີ່ນ້ອງເອີຍ. ມື້ນີ້ມາຖາມຂ່າວໆເລື່ອງລາວສາວເວກເປັນຈັ່ງໃດ ຫຼັງຈາກໄດ້ສັງກະສີແລ້ວ. ສະບາຍດີ. ສະບາຍດີ. ເປັນຈັ່ງໃດມາມື້ນີ້ ຮູດເຂົ້າໄຮ່ເລີຍບໍ່? ຮູດແລ້ວ. ຮູດແລ້ວ. ໄດ້ຈັກສອບປີນີ້? ສອງສອບ. ໄດ້ສອງສອບ. ປ້າ ຄືໄດ້ບໍ່ຫຼາຍແທ້ນ້ອງ ເຂົ້າບໍ່ງາມບໍ່? ອໍ ເປັນຈັ່ງໃດຮູ້ສຶກທີ່ຫຼັງຈາກໄດ້ສັງກະສີແລ້ວ ທີ່ອ້າຍກໍບໍ່ໄດ້ໄປຢ້ຽມໄປຢາມດົນແລ້ວ ເປັນຈັ່ງໃດ ເຮັດເຮືອນໃໝ່ເລີຍບໍ່? ຍັງ ຍັງບໍ່ໄດ້ເຮັດ. ຍັງບໍ່ທັນໄດ້ເຮັດ. ຕອນນີ້ຍັງຄາວຽກບໍ່? ອັນນີ້ແມ່ນເຮືອນໃຜເຈົ້າມາຢູ່ນີ້ນະ? ເຮືອນໝູ່. ເຮືອນໝູ່ເຈົ້າ. ເຮືອນນ້າສາວບໍ່? ອໍ ສະແດງວ່າເຈົ້າໄປຫຼິ້ນຢູ່ເຮືອນນ້າສາວຕະຫຼອດ. ເພາະວ່າຢູ່ເຮືອນເຈົ້າໃນໜ້າຝົນນີ້ຢູ່ບໍ່ໄດ້. ໂອ້ ຕອນນີ້ອີ່ພໍ່ເຈົ້າກຳລັງຕັດໄມ້ຢູ່ບໍ່? ຊິເຮັດເຮືອນໃໝ່ນະ. ອໍ ທຸກຄົນເອີຍ ນີ້ກໍຄືສາວເວກພີ່ນ້ອງ. ເປັນຈັ່ງໃດມາມື້ນີ້ມີຄົນຄຸຍແລ້ວບໍ່? ຮະ? ມີແຟນແລ້ວບໍ່? ບໍ່ມີ. ຍັງບໍ່ມີຄືເກົ່າ. ຍັງໂສດ. ອໍ ຖ້ານ້ອງວ່າຍັງໂສດ ໂປດຈີບໄດ້ບໍ່? ສົມມຸດວ່າ FC ຢາກທັກຫາເຈົ້ານີ້ ທັກໄດ້ບໍ່ຕອນນີ້ບໍ່? ໄດ້. ອໍ ນ້ອງມີແນັດຢູ່ບໍ່? ມີ. ມີຢູ່ເນາະ. ອໍ ທຸກຄົນ ອັນນີ້ຄືສາວເວກພີ່ນ້ອງ ສາວເວກ ບໍ່ແມ່ນສາວແວກ. ຊື່ມັນຍາກເລີຍພີ່ນ້ອງເອີຍ ຊື່ກະ ມັນກະຊິຍາກໆໜ້ອຍໜຶ່ງ ຊື່ສາວເວກ ໝູ່ບ້ານແກ້ງອາຫຼອງພີ່ນ້ອງເອີຍ. ເພາະວ່າມາຢ້ຽມມາຢາມມື້ນີ້ກະບໍ່ໄດ້ພໍ້ຢູ່ເຮືອນຢູ່ຊານເພິ່ນ ກະເລີຍໄປຕາມຢູ່ເຮືອນໝູ່ທຸກຄົນ ເພາະວ່ານ້ອງກະໄປຫຼິ້ນຢູ່ເຮືອນໝູ່ຕະຫຼອດ ຢູ່ເຮືອນນ້ອງກະຢູ່ບໍ່ໄດ້ ຝົນຕົກ ຊ່ວງນີ້ກະຊ່ວງໜ້າຝົນພີ່ນ້ອງເອີຍ. ນ້ອງເຮັດຫຍັງອັນນັ້ນນະ ຄືເຂຍ? ຮະ? ເຮັດຫຍັງ? ອີຫຍັງມາມື້ນີ້ອາລົມດີຕະຫຼອດເລີຍ ເຈົ້າຍິ້ມຕະຫຼອດເລີຍ ເປັນຫຍັງ? ຫຼືວ່າມີແຟນແລ້ວບໍ່? ບໍ່ສາວເວກ ບໍ່ສາວເວກ. ເວລາກາງຄືນນີ້ເຈົ້າໄປນອນຢູ່ເຮືອນນີ້ບໍ່? ເຈົ້ານອນນຳກັນຈັກຄົນ? ສາມ. ສາມຄົນ ມີແຕ່ຜູ້ສາວໂສດເບິດ. ໂອ້ ພີ່ນ້ອງ ຢູ່ເຮືອນເຈົ້ານອນບໍ່ໄດ້. ຄັນຊ່ວງໜ້າແດດກໍຄືເຈົ້ານອນເຮືອນເຈົ້າເອງ ຊ່ວງໜ້າຝົນຄືໄປນອນເຮືອນໝູ່ເນາະ. ອໍ ເປັນຈັ່ງໃດກາງຄືນນີ້ມີຫຼາຍບໍ່ຜູ້ບ່າວໄປຫຼິ້ນແມ່ແອນ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ສ່ວນຫຼາຍນີ້ຜູ້ບ່າວເທົ່າໃດມາຫຼິ້ນ? ບ້ານຕາງອາໄລ. ຕາງອາໄລ ທາງຕາໂອ້ຍພຸ້ນ. ປາ ສະແດງວ່າເຈົ້າຜູ້ບ່າວມັກຫຼາຍເລີຍເນາະ. ເຂົາມາຕະຫຼອດເລີຍບໍ່? ບໍ່. ເດືອນໜຶ່ງມີຈັກເທື່ອຜູ້ບ່າວມາຫາເຈົ້າ? ສອງເທື່ອ. ສອງເທື່ອ. ບໍ່ແມ່ນແຟນເຈົ້າຕິ? ບໍ່ແມ່ນ. ຫຼັງຈາກເຂົາໄປຫຼິ້ນໄປແອ່ນແລ້ວ ເຂົາກັບປະມານຈັກໂມງ? ປະມານ 12 ໂມງ. 12 ໂມງ. ເອີຍ ພີ່ນ້ອງເອີຍ ວິຖີຊີວິດແບບເຂດຊົນນະບົດ ການຫຼິ້ນຜູ້ສາວ ເວລາຜູ້ບ່າວມາຫານີ້ກໍຄືນັ່ງຈົນເມື່ອຍເນາະ ຈົນເມື່ອຍເນາະ. ໄດ້ກິນຫຍັງແດ່ຕອນຜູ້ບ່າວມາຫານະ? ບໍ່ກິນຫຍັງ. ໂອ້ ມີແຕ່ນັ່ງຫຼິ້ນຊື່ໆ. ເອີ ຄືແລ້ວແຕ່ ພີ່ນ້ອງເອີຍ ຄືຢູ່ໄດ້ເນາະ ດົນເນາະ ຮອດ 12 ໂມງ. ຄັນສົມມຸດວ່າເຈົ້າໄປລົມໄປແອ່ນກັບຜູ້ບ່າວນີ້ ຄັນຖືກໃຈເດ້ ໄປໃສບັດນີ້? ຢູ່ເຮືອນ. ຢູ່ເຮືອນ. ໂອ້ ມີແຕ່ຢູ່ເຮືອນບໍ່? ເອີ ໃນນັ້ນບໍ່ນ້ອງ? ໂອ້ ຫຼັງຈາກເຈົ້າຢູ່ເຮືອນດົນໆ ເຈົ້າຂອງເຮືອນບໍ່ໄດ້ຮ້າຍບໍ່? ເຈົ້າຢູ່ດົນໆນະ ບໍ່ໄດ້ຮ້າຍເລີຍ. ອໍ ທຸກຄົນ ອັນນີ້ກໍຄືເຮືອນສາວຫຍັງນີ້ນະ? 25. ເຮືອນ 25. ໂອ້ ອັນນີ້ຄືເຮືອນ 25 ທຸກຄົນ ເຮືອນຊານບ້ານຊ່ອງ 25 ປະມານສ່ຳນີ້ພີ່ນ້ອງ. ອັນນີ້ເບິ່ງເຂົາເຈົ້າເຮັດກິນເດ້ ເຂດຊົນນະບົດ ເວລາເຂົາເຈົ້າເຮັດກິນກໍຄືປະແບບນີ້ແຫຼະທຸກຄົນເດ້ ເຫັນບໍ່? ຂ້ອຍຢູ່ໃນລະຍອງ. ຮະ? ຈະເອີ້ນຜູ້ໃດ? ເອີຍ ຈະເອີ້ນຜູ້ໃດມາຫາເຈົ້ານະ? ເອີ້ນຜູ້ບ່າວບໍ່? ບໍ່. ຜູ້ໃດ? ໝູ່. ໝູ່ເຈົ້າ. ອໍ ເພິ່ນວ່າເອີ້ນໝູ່ມາຫຼິ້ນນຳ ຢູ່ຄົນດຽວມັນຊິເຂີນໆເນາະ. ດົນແລ້ວບໍ່ໄດ້ເຂົ້າກອງທຸກຄົນເລີຍ. ເປັນຈັ່ງໃດ ອ້າຍມາມື້ນີ້ມີ FC ໃຫ້ບ່າວບຸນຕາຖາມວ່າເຈົ້າບໍ່ສະບາຍ ເຈົ້າບໍ່ສະບາຍຫຍັງ? ເຈັບຄໍ. ເຈັບຄໍ. ເປັນຈັກມື້ແລ້ວນ້ອງ? ປະມານອາທິດໜຶ່ງ. ອາທິດໜຶ່ງແລ້ວ. ເປັນຈັ່ງໃດ ຊື້ຢາແລ້ວບໍ່ ທີ່ເງິນຜູ້ໃຫຍ່ໃຈດີໃຫ້ນະ? ຊື້ແລ້ວ. ຊື້ແລ້ວ. ເປັນຈັ່ງໃດ ກິນດີແລ້ວບໍ່? ດີ. ດີແລ້ວ. ອໍ ຕອນນີ້ຍັງບໍ່ດີ ຍັງບໍ່ດີກໍຄືຄວາມຮັກເນາະ ຍັງບໍ່ມີຄວາມຮັກ. ເອົາ ທຸກຄົນເອີຍ ນ້ອງກໍຊິເຂີນໆໜ້ອຍໜຶ່ງ ເວົ້າລາວບໍ່ຄ່ອຍເປັນ ຮຽນໜັງສືກໍບໍ່ຮູ້ເນາະ. ບໍ່ຮູ້ເລີຍບໍ່ ຮຽນໜັງສືບໍ່? ບໍ່ຮູ້ເລີຍ. ຮູ້ແຕ່ I love you ຄືເບິ່ນໃໝ່. ເອົ້າ ທຸກຄົນເດ້ ມື້ນີ້ນ້ອງເວົ້າວ່າບໍ່ມີອາຫານກິນ ນ້ອງກໍເລີຍກິນເສື້ອເອງເດ້. ແຊບຫວາ? ເປັນເຈົ້າ ຮະ? ເປັນເຈົ້າຢາກກິນມື້ກີ້ນີ້ນະ. ຫິວເຂົ້າເລີຍບໍ່? ຫິວເຂົ້າ ບໍ່ມີອາຫານ ບໍ່ມີອາຫານກິນ. ໂອ້ ຢູ່ເຮືອນເຈົ້າບໍ່ມີອາຫານແລ້ວບໍ່? ອ້າວ ແຕ່ກີ້ຂ້ອຍເຫັນພໍ່ເຈົ້າໄປຕຶກແຮ່ຕະຫຼອດເລີຍ ໄດ້ປາ. ມາມື້ນີ້ເປັນຈັ່ງໃດ? ບໍ່ມີປາ? ບໍ່ມີປາ. ມີຫຍັງຢູ່ເຮືອນນະ? ບໍ່ມີຫຍັງ. ບໍ່ມີຫຍັງ? ມີແຕ່ໝາກເຜັດ. ໂອ້ ມື້ນັ້ນເດ້ ຂ້ອຍໄປຢ້ຽມໄປຢາມເຈົ້າ ຕອນຂ້ອຍໄປສະພານບຸນໃຫ້ພໍ່ໃຫຍ່ໃຈດີ. ໄດ້ຍິນ ຂ້ອຍເຫັນເຈົ້າໄດ້ກິນໄກ່ແມ່ນບໍ່? ໄກ່ປ່າບໍ່? ບໍ່ແມ່ນໄກ່ຝາກຕິ? ໂອ້ ເນາະ ໝູ່ບ້ານເຈົ້າເວລາໄກ່ຕາຍນີ້ຕ້ອງກິນເນາະ. ໂອ້ ຄັນຊິຖິ້ມເປັນຫຍັງເສຍດາຍບໍ່? ໂອ້ ຄັນອີ່ຫຍັງຕາຍກໍຕ້ອງກິນເບິດ. ໂອ້ ພີ່ນ້ອງເອີຍ ບໍ່ໄດ້ເປັນພະຍາດບໍ່? ພະຍາດກໍກິນລະ. ພະຍາດກໍກິນ ບໍ່ມີອາຫານ. ໂອ້ ສ່ວນຫຼາຍມີແຕ່ໜໍ່ໄມ້ຕະຫຼອດເນາະ. ທຸກຄົນເອີຍ ອັນນີ້ສາວເວກພີ່ນ້ອງ ເພິ່ນເມື່ອຍຫຼາຍ ຊ່ວງນີ້ກໍຮູດເຂົ້າໄຮ່ຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ ໄດ້ແຕ່ສອງສອບ ຝົນຕົກຫ້ຳອີກ ກໍເລີຍບໍ່ໄດ້ອອກໄຮ່ອອກສວນພີ່ນ້ອງ. ມາມື້ນີ້ຄືບໍ່ໄດ້ພໍ້ນ້ອງທຸກຄົນເອີຍ ມາຢ້ຽມມາຢາມເຖິງເຮືອນສາວແວກໄປຫຼິ້ນຢູ່ເຮືອນໝູ່ທຸກຄົນ. ເບິ່ງພີ່ນ້ອງ ເຮືອນເຂດນີ້ພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າເອົາໂດຍໄມ້ເຫຍພີ່ນ້ອງ ເຫັນບໍ່ ຊິມາມຸງຫຼັງຄາທຸກຄົນເອີຍ. ບໍ່ມີສັງກະສີພີ່ນ້ອງ ຄອບຄົວທີ່ຍາກຈົນໃນໝູ່ບ້ານນີ້ທຸກຄົນ. ນີ້ລະພີ່ນ້ອງ ເຮືອນແບບໂບລານແບບເດີມໆເລີຍທຸກຄົນເອີຍ. ຄັນມີຫຍ້າຄາກໍມຸງດ້ວຍຫຍ້າຄາໄດ໋ ອັນນີ້ບໍ່ມີຫຍ້າຄາ ເຂົາເຈົ້າເອົາດ້ວຍໄມ້ເຫຍຊິມາມຸງເຮັດເຮືອນຊານທຸກຄົນ. ນີ້ພີ່ນ້ອງ ເຮືອນຊານບ້ານຊ່ອງເຂົາເຈົ້າກໍປະມານສ່ຳນີ້ທຸກຄົນ. ຄັນເວລາຊ່ວງໜ້າຝົນກັບຊ່ວງໜ້າໜາວມັນຊິໜາວແຮງເນາະ ຄັນຝົນຕົກກໍຄືປຽກໝົດເລີຍຈຸດນີ້ເນາະ. ຢູ່ບໍ່ໄດ້ນອນບໍ່ໄດ້ທຸກຄົນ. ອັນນີ້ແມ່ນເຮືອນນ້າສາວເຈົ້າແທ້ໆບໍ່? ໂອ້ ເຮືອນນ້າສາວພີ່ນ້ອງ ເຮືອນນ້າສາວກໍບໍ່ມີ ເຮືອນສາວເວກກໍບໍ່ມີ. ຫຼັງຈາກທີ່ຜູ້ໃຫຍ່ໃຈດີຊ່ວຍສາວເວກຊື້ສັງກະສີ ນ້ອງຍັງຄາວຽກ. ອີກມື້ໃດຊິເຮັດນະ? ຍັງຮອດບໍ່ ເດືອນໜຶ່ງບໍ່ຈຶ່ງເຮັດ? ຈັກ ຈັກ ຍັງບໍ່ຮູ້ເນາະ. ອໍ ເອົາ ທຸກຄົນ ຕອນນີ້ເພິ່ນເອີ້ນໝູ່ມາຢູ່ນຳ ເພິ່ນວ່າຢູ່ຄົນດຽວບໍ່ກ້າທຸກຄົນ. ມາສາວແວກ ອ້າຍມາມື້ນີ້ເປັນຈັ່ງໃດ ໜ້າຂອງນ້ອງຄືສິວຫຼາຍເລີຍຂຶ້ນຕອນນີ້ນະ ນ້ອງເຮັດວຽກຫຼາຍບໍ່? ໂອ້ ຕາກແດດຕະຫຼອດເນາະ. ເບິ່ງພີ່ນ້ອງເອີຍ ສິວເຕັມໜ້າເລີຍ. ແຕ່ລະມື້ແຕ່ລະວັນນ້ອງກະບໍ່ໄດ້ຢູ່ເຮືອນບໍ່? ອອກໄຮ່ຕະຫຼອດເລີຍ ເສຍຫຍ້າສວນ ເສຍຫຍ້າໄຮ່. ໂອ້ ບໍ່ໄດ້ທາຢາເລີຍບໍ່? ບໍ່ມີ ບໍ່ມີເງິນຊື້ຢາ. ໂອ້ ມີແຕ່ໄດ້ເງິນຊື້ໃຈ. ເອົາ ພີ່ນ້ອງ ອັນນີ້ກະມາມື້ນີ້ກະໜ້າຂອງນ້ອງກະເປັນສິວ ມັນຂຶ້ນຫຼາຍທຸກຄົນເອີຍ ເພາະວ່ານ້ອງເຮັດວຽກຫຼາຍພີ່ນ້ອງ. ປົກກະຕິບ່າວຕາມາແຕ່ລະເທື່ອມັນແຕກຕ່າງກັນລະທຸກຄົນ ມາມື້ນີ້ມັນແປກເລີຍ ໜ້າຂອງນ້ອງແດງໝົດເລີຍເນາະ ສິວຂຶ້ນຫຼາຍ ເຮັດວຽກເຮັດງານຫຼາຍທຸກຄົນ. ບໍ່ແມ່ນນ້ອງອາບນ້ຳຜິດບໍ່? ຫຼືວ່ານ້ອງທາກະແປ້ງຜິດບໍ່ ເປັນໜ້າແບບນີ້? ບໍ່ທາກະແປ້ງນະ. ບໍ່ມີເງິນ ບໍ່ມີເງິນຈະຊື້ກະແປ້ງທາ. ໂອ້ ແບບໜ້າທຳມະຊາດເລີຍເນາະ. ໂອ້ ທຸກຄົນເອີຍ ໜ້າແບບທຳມະຊາດເລີຍພີ່ນ້ອງ. ສ່ວນສາວຫ້າເປັນຈັ່ງໃດເຈົ້າ? ຊິເຫງົາໆຢູ່ທາງຫຼັງໝູ່ນະ. ນ້ອງນອນນຳກັນບໍ່ ສອງຄົນນີ້ບໍ່? ແມ່ນບໍ່? ແມ່ນ. ອໍ ເຈົ້າອາຍຸຈັກປີເລີຍເຈົ້ານະ? 15 ປີ 15 ປີນີ້. ໂອ້ ອັນນີ້ກໍຄືຈັກປີນີ້ນະ? 20 20 ປີນີ້. ໂອ້ ສາວ 15 ປີກັບສາວ 20 ປີທຸກຄົນ ນອນນຳກັນ. ຜູ້ໜຶ່ງນີ້ຈັກປີ ຜູ້ໜຶ່ງນະ? 16 16 ປີ ໝູ່ເຈົ້ານະ. ຊື່ນີ້ໃດ? ຊື່ນາງຕະຄື. ນາງຕະຄື. ໂອ້ ຜູ້ໜຶ່ງເດ້ ບໍ່ໄດ້ນອນເລີຍບໍ່? ບໍ່ໄດ້ນອນ. ເປັນຫຍັງອີ່ພໍ່ແມ່ລາວບໍ່ໃຫ້ນອນ? ພໍ່ແມ່ໄປໄຮ່. ອໍ ພໍ່ແມ່ລາວໄປນອນໄຮ່ ກໍເລີຍລາວໄປນອນຢູ່ເຮືອນລາວເອງ. ໂອ້ ທຸກຄົນເອີຍ ສາວໂສດເຂດນີ້ກໍນອນນຳກັນພີ່ນ້ອງ. ເວລາເປັນສາວໂສດ ຖ້າຜູ້ບ່າວມາຫຼິ້ນມາແອ່ວຢູ່ເຮືອນຢູ່ຊານເນາະ ຂຶ້ນຫຼິ້ນຕາລາງບໍ່ໄດ້ ຕ້ອງໄປຫຼິ້ນຢູ່ຫ້ອງເລີຍທຸກຄົນ. ເອົ້າ ສາວແວກຄືຊິໄຫ້ໆອີກມື້ນີ້ນະ. ອາລົມບໍ່ດີບໍ່? ເຈົ້າເປັນຈັ່ງໃດ? ອາລົມບໍ່ດີ ບໍ່ມີຜູ້ບ່າວມັກ. ເອີ ອາລົມບໍ່ດີ ບໍ່ມີຜູ້ບ່າວມັກ. ກໍມີຜູ້ບ່າວມັກ ເຈົ້າຊິເອົາບໍ່? ເອົາ. ອີ່ຫຼີບໍ່ນ້ອງ? ອີ່ຫຼີເດ້. ຄັນຖ້າເຈົ້າເອົາແທ້ນີ້ ຜູ້ບ່າວອາຍຸປະມານເທົ່າໃດທີ່ເຈົ້າເອົາໄດ້? 20 ກໍເອົາ 30 ກໍເອົາໝົດ. ເອີ 20 ປີຂຶ້ນໄປ. ເອົາເບິດເລີຍ. ເອົາໝົດ. ບໍ່ຕິເຖົ້າ ເອົາໄດ້. ບໍ່ຕິ. ແຄ່ຈິງໃຈກໍພໍ. ອໍ ຂໍແຄ່ມີຄົນຊື້ຢາປິ່ນປົວສິວເນາະ. ຕອນນີ້ຂາດເງິນແລ້ວທຸກຄົນເອີຍ ບໍ່ມີເງິນຢາກຊື້ກະແປ້ງ ກັບເງິນຊື້ຢາຮັກສາຜິວພີ່ນ້ອງ. ສິວຂອງນ້ອງຂຶ້ນຫຼາຍ ຊ່ວງນີ້ນ້ອງເຮັດວຽກຫຼາຍທຸກຄົນເອີຍ. ອັນນີ້ຈະເປັນເຮືອນເຈົ້າເນາະ ສາວຫ້າເນາະ? ໂດຍ. ຊື່ນ້ອງເຈົ້າເປັນສາວສີ່ບໍ່? ແມ່ນບໍ່? ແມ່ນ. ໂອ້ ເຈົ້າເອື້ອຍຄືຊື່ສາວຫ້າ ນ້ອງເຈົ້າສາວສີ່ ແມ່ນບໍ່? ມີບໍ່ນ້ອງເຈົ້າສາວສີ່ບໍ່? ບໍ່ມີ. ນ້ອງສາວສີ່ ບ້ານເນາະ. Vậy nó cắt làm bao nó ta lì cho lại. Vậy nó ta lì mình cứ mừng. Phải cứ y chang thì nó cãi cứ xe. Vững vai ta. ເຮັດດ້ວຍຫາ ເຮັດດ້ວຍ. Bua, bua terus tak. Phải ăn nó cho là tinggal luang cứ xe. Phải on cho hả là. Vì lệ phải tao ta là xe. Ăn nhớ phải giờ giờ xe. Giờ giờ xe cha bây giờ ta hậu ta đây nó thì cãi giàu. Chứ nó phải tao bây giờ đợi đây mà nạ ba làm cứ tụi bây giờ đợi. Ê, là bị cái mùng là. Phải có chuyện thắng là cái ta. Song ແບມາຫາເຈາະມາຖືໃບເອີຍ. ເຂົ້າໃຈຢູ່ບໍ່ພາສາຂະເໝນເດີທຸກຄົນເອີຍ? ໂອ້ຍ ມັນແປກຫຼາຍເລີຍພີ່ນ້ອງ ພາສາຂະເໝນ ມັນກະຊິຟັງຍາກໜ້ອຍໜຶ່ງລະພີ່ນ້ອງ. ນ້ອງຝັນເຫັນຜູ້ບ່າວມາຫາຄືນນີ້ນ້ອງວ່າ. ສາວຫ້າ ໄອ້ພໍ່ໄອ້ແມ່ຈະໄປໃສມື້ນີ້ ຄືບໍ່ເຫັນຢູ່ເຮືອນຢູ່ຊານ? ໄປໃສ? ອ້າວ ມາກອດໝູ່ອີກທຸກຄົນເອີຍ. ອັນນີ້ຄືສາວຫ້າ ອັນນີ້ຄືສາວວີກພີ່ນ້ອງ ນອນນຳກັນສອງຄົນສາມຄົນທຸກຄົນ. ສາວໂສດເຂດນີ້ສ່ວນຫຼາຍເຂົາເຈົ້າກໍໄປນອນນຳກັນເດ້ ຕ້ອງເປັນ ມອງຢູ່ ໃຊ່ ແສງເຕີ ໄປ ມາຕົນໜຶ່ງເຕັງໆ ຄືໃນຊິເຕີບໍ່ຕ້ອງປານໃດຄືວ່າ ແລງຍາວຢວດກີແສງເປົາ ເຊິ່ງຕອນເຕະເບະເຕີ ເບະແລະຊາ ນ້ຳຫອຍເຕີ ຕະລຳປະລັວ ອະໄລເຕີມອງເລ 1 ໂມງ ຕົວແສງເຕີ ປະມານລະເຕີແສງເລ ເຕີຮັບກຸ ເຕີໄປມາອີລະແສງລັວ ລະໄປຕາມາເຕີ ລະໄປຕະລຸ ລະໄປລະຮອນມາຫາກຸຈ້າກະຈັງ ໄປ ເອົາຍວດໄວ້ ເວີຍ ຄືໄປຍອດລືເນຍ ຄືເອີ້ນເຮົາມາຫາໄປນັບຍອດລື ເອົາໄປເຕີໃນເລີປຣາກອອນກອນມາຈາກແກ້ວລື ກວ່າເພິ່ນລື ໄມ່ລື ມິງຕອກລື ແມ່ກໍມີແຕ່ເອີຍ ຄືຕະເປັນນັ້ນເດ້ ໄປນັ່ງໄກໄມ້ ກວາຍແກຣນຕະໄມ້ ຄືກອນຈຸບາລັບ ຄືໄປອັນ ອ້າວ ສາວເວກ ມື້ນີ້ອ້າຍມາຢ້ຽມມາຢາມ ເພາະວ່າມື້ນັ້ນອ້າຍກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກຝັ່ງໄທ ສັງກະສີນ້ອງກໍໄດ້ແລ້ວ. ມື້ນີ້ອ້າຍມາຖາມຄວາມຈິງນ້ອງວ່າ ຕອນນີ້ຍັງບໍ່ມີໃຜຄຸຍ ຍັງບໍ່ມີໃຜລົມ ຄວາມຝັນນ້ອງຕໍ່ໄປນ້ອງຢາກໄດ້ຫຍັງແດ່ນ້ອງ? ຢາກໄດ້ເຂົ້າກິນ ຢາກໄດ້ແປ້ງນົວ ບອຍ ລະໄປບອຍ ຮະ? ຢາກໄດ້ຫຍັງ? ເກືອບອຍ ຢາກໄດ້ເກືອ. ອໍ ເກືອຄືບອຍບໍ? ຢາກໄດ້ເຂົ້າກິນ ເກືອ ແປ້ງນົວ ແປ້ງນົວ ໝາກເຜັດ ຢາກໄດ້ໝົດ. ແລ້ວກະຄວາມຝັນທີສອງຢາກໄດ້ຫຍັງ? ຢາກໄດ້ຜົວ. ຮະ? ຢາກໄດ້ຜົວ. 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 ດົນແລ້ວບໍ່ມີຜົວ. ດົນແລ້ວບໍ່ມີຜົວ. ອໍ ບໍ່ມີໃຜກອດ. ບໍ່ມີໃຜກອດ. ໃກ້ຊິຮອດໜ້າໜາວ ໃກ້ຊິຮອດໜ້າໜາວເນາະ. ຢາກໄດ້ຜົວ. ອໍ ຢາກໄດ້ເຂົ້າກິນແດ່ ໄດ້ຜົວແດ່. ອໍ ຊ່ວງນີ້ກໍໃກ້ຊິຮອດລະດູໜ້າໜາວແລ້ວທຸກຄົນເອີຍ ໃກ້ຊິຮອດເດືອນ 10 ແລ້ວພີ່ນ້ອງ. ຄວາມຝັນນ້ອງຕອນນີ້ເວົ້າວ່າຢາກໄດ້ຜົວກັບເຂົ້າກິນ ສັງກະສີກໍໄດ້ແລ້ວເນາະ. ຊິມຸງຫຼັງຄາ ຊ່ຳຊິໄດ້ເຮືອນໃໝ່ແລ້ວທຸກຄົນເອີຍ. ມື້ນີ້ບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມເຈົ້າ ເພາະວ່າເຮົາກໍມາຢ້ຽມມາຢາມຖາມຂ່າວໆເລື່ອງລາວນ້ອງເຮັດຫຼືບໍ່ ເຮືອນຄົວ ຫຼືວ່າເຮືອນໃໝ່. ຕອນນີ້ນ້ອງຍັງຄາວຽກເນາະ ອີພໍ່ຍັງຄາວຽກ ອີພໍ່ຫາກຳລັງຕິຫາໄມ້ ຕັດໄມ້ເຮັດເຮືອນເຮັດຊານເນາະ. ຈະໄດ້ ອ້າຍຂໍກັບກັນເດີ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ມື້ນີ້ຕາມຕິດວິຖີຊີວິດສາວລາວເຂດຊົນນະບົດ ກະຈົບພຽງເທົ່ານີ້ກ່ອນພີ່ນ້ອງ ເພາະວ່າບອມຕາກະເດີນທາງມາກະໄກເຕີບທຸກຄົນເອີຍ ເພື່ອມາຢ້ຽມມາຢາມຫານ້ອງ ກະບໍ່ແມ່ນງ່າຍພີ່ນ້ອງ ຂ້າມເຊລະນອງອີກທຸກຄົນເອີຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີຈ້າ ບາຍບາຍ ທຸກຄົນ. ຕອນນີ້ບອມຕາກະຊິກັບກ່ອນລະພີ່ນ້ອງເອີຍ. ມື້ນີ້ເດີນທາງຜູ້ດຽວພີ່ນ້ອງ ໄປຢ້ຽມໄປຢາມສາວແວກໃນໝູ່ບ້ານສາວບາງແກ້ວກະລ່ອງພີ່ນ້ອງເອີຍ. ເດີນທາງມື້ນີ້ກະ ໂອ້ຍ ພີ່ນ້ອງເອີຍ ລຳບາກອີ່ຫຼີພີ່ນ້ອງ ເພາະວ່າບອມຕາກະໄດ້ພໍ້ສາວເພີແດ່ມື້ນີ້ພີ່ນ້ອງ ກໍເລີຍມື້ນີ້ກະໄປຖາມຂ່າວໆເລື່ອງລາວສາວແວກ ເຮັດເຮືອນເຮັດຊານຫຼືບໍ່ພີ່ນ້ອງ ທີ່ຜູ້ໃຫຍ່ໃຈດີຝາກນຳບອມຕາໃຫ້ຊື້ຫຼັງຄາໃຫ້ມຸງເຮືອນພີ່ນ້ອງເອີຍ. ເພາະວ່າ FC ຜູ້ໃຫຍ່ໃຈດີກະ ເພິ່ນກະເຫັນຄລິບບອມຕາ ອ້າຍເພິ່ນກະຕິດຕໍ່ບອມຕາ ອ້າຍເພິ່ນກະສົງສານສາວແວກ ເປັນຄອບຄົວຍາກຈົນໃນໝູ່ບ້ານທຸກຄົນ. ອີ່ແມ່ກະຕາບອດອີກພີ່ນ້ອງເອີຍ. ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງເອີຍ. ເອົາ ໄປກັນເດີຈ້າ ບາຍບາຍ.